ເຮັດໄປແລ້ວ ຢາກໃຫ້ເຮົາສະບາຍໃຈ. ເມື່ອເຮົາເຮັດແລ້ວເຮົາສະບາຍໃຈ ນັ້ນກໍຈຶ່ງຊື່ວ່າໄດ້ເຮັດສຳເລັດໄປແລ້ວ. ຖ້າເຮັດແລ້ວທຸກໃຈ ກໍຖືວ່າເຮັດຍັງບໍ່ໄດ້ສຳເລັດ. ແຕ່ຖ້າເຮົາເຮັດແລ້ວ ກ່ອນທີ່ເຮົາຈະເຮັດ ໃນຂະນະທີ່ກຳລັງເຮັດ ແລ້ວກໍເຮັດໄປແລ້ວ ເຮົາຮູ້ສຶກສະບາຍໃຈ ບໍ່ທຸກໃຈ ອັນນີ້ຈຶ່ງຊື່ວ່າມັນສຳເລັດໄປແລ້ວ. ທັງຜູ້ໃຫ້ກໍສຳເລັດ ແລ້ວກໍຜູ້ຮັບກໍໄດ້ຮັບຄວາມພໍໃຈ. ຜູ້ທີ່ເຮົາອຸທິດໄປຫາ ເຂົາກໍຈະໄດ້ຮັບ. ຖ້າເຮົາເຮັດດ້ວຍຄວາມສະບາຍໃຈເດ້ ເຂົາກໍຈະໄດ້ຮັບຄຳອຸທິດສ່ວນບຸນກຸສົນຂອງເຮົາແຫຼະ ມັນກໍຈະໄປຮອດ. ຄືເຮົາໄປສົ່ງອາຫານແຫຼະ ເຮົາໄປສົ່ງອາຫານໃຫ້ຄົນທີ່ຕິດຄຸກ ຖ້າເຮົາໄປສົ່ງ ຖ້າເຂົາຮັບ ມັນກໍຈະຮອດ ຖ້າເຂົາບໍ່ຮັບ ມັນກໍຈະບໍ່ຮອດ. ແຕ່ວ່າກ່ອນທີ່ເຂົາຈະຮັບໄດ້ນັ້ນ ເຮົາກໍຕ້ອງມີອາຫານກ່ອນ ເຮົາຈຶ່ງຈະໃຫ້ໄດ້. ຄືກັນ ເວລາເຮົາເຮັດອັນໃດກໍຕາມ ຈະເປັນການທຳບຸນບໍ ທຳບຸນ ເຊັ່ນວ່າເຮົາໄປຊ່ອຍວຽກຊ່ອຍງານຜູ້ນັ້ນຜູ້ນີ້ ຢູ່ເຮືອນຢູ່ຊານ ເຮົາກໍຊ່ອຍວຽກ ພໍ່ແມ່ກໍຊ່ອຍວຽກລູກ ຊ່ອຍແນະນຳລູກ ລູກກໍຊ່ອຍວຽກງານພໍ່ແມ່ ເຮັດໄປແລ້ວກໍເກີດຄວາມສະບາຍໃຈ ບໍ່ມີຄວາມທຸກໃຈ ນັ້ນກໍຈຶ່ງຊື່ວ່າເປັນບຸນ ບຸນກໍສຳເລັດຂຶ້ນມາ ສຳເລັດຈາກຄວາມສະບາຍໃຈທີ່ເຮົາເຮັດນັ້ນແຫຼະ. ເວລາເຮົາເວົ້າຕໍ່ລູກ ເຮົາກໍບໍ່ໄດ້ດ່າ ບໍ່ໄດ້ຮ້າຍ ເຮົາເວົ້າຄຳມ່ວນ ມັນກໍເລີຍເກີດຄວາມສະບາຍໃຈຂຶ້ນມາ ກໍຈຶ່ງຊື່ວ່າເກີດເປັນບຸນ. ເມື່ອເຮົາເຮັດ ຄວາມຄິດຄືກັນ ເວລາເຮົາຄິດ ສົມມຸດເຮົາຄິດໄປສັ່ງຜູ້ນັ້ນສັ່ງຜູ້ນີ້ ເຮົາກໍມີຄວາມບໍ່ສະບາຍໃຈຂຶ້ນມາ ນັ້ນກໍຈຶ່ງບໍ່ແມ່ນບຸນ. ຖ້າເຮົາຄິດໄປແລ້ວ ເກີດຄວາມສະບາຍໃຈ ເຮົາກໍສະບາຍໃຈເວລາຄິດໄປ ນັ້ນກໍຈຶ່ງຊື່ວ່າເປັນບຸນ. ເມື່ອເຮົາເຮັດແລ້ວສະບາຍໃຈ ເວົ້າແລ້ວເກີດຄວາມສະບາຍໃຈ ຄິດແລ້ວເກີດຄວາມສະບາຍໃຈ ບຸນມັນກໍຈຶ່ງເກີດຂຶ້ນມາ. ຖ້າວ່າເຮັດແລ້ວບໍ່ສະບາຍໃຈ ກໍເອີ້ນວ່າບາບ ເວົ້າ ຫຼືວ່າເກີດຄວາມບໍ່ສະບາຍໃຈ ກໍເອີ້ນວ່າບາບ. ຄືວ່າເຮົາຄິດດ່າຜູ້ນັ້ນດ່າຜູ້ນີ້ ຕິຊົມຜູ້ນັ້ນ ຕິຊົມຜູ້ນີ້ ເຮົາກໍເດືອດຮ້ອນ ໃຈເຮົາຮ້ອນ ນັ້ນກໍຈຶ່ງເປັນວ່າບາບ. ຖ້າຄິດແລ້ວບໍ່ໄດ້ສັ່ງຜູ້ນັ້ນ ບໍ່ໄດ້ສັ່ງຜູ້ນີ້ ໃຈເຮົາກໍສະບາຍຂຶ້ນມາ ມັນກໍຈຶ່ງຊື່ວ່າບຸນ ບຸນກໍສຳເລັດຂຶ້ນມາ. ທີ່ເຮົາເຮັດມື້ນີ້ ກໍຖືວ່າໄດ້ເຮັດຄົບອົງປະກອບ. ເຮົາ ເບື້ອງຕົ້ນເຮົາຕັ້ງໃຈເຮັດ ແລ້ວກໍໃນຂະນະນີ້ເຮົາກໍກຳລັງເຮັດ ແລ້ວກໍສຳເລັດລົງ ບຸນກໍຈຶ່ງວ່າຊື່ວ່າສຳເລັດໄປແລ້ວ. ໃຫ້ເຮົາເກີດຄວາມສະບາຍໃຈ ສະບາຍໃຈໃນສິ່ງທີ່ເຮົາເຮັດຫັ້ນແຫຼະ ເຮັດໄປແລ້ວເກີດຄວາມສະບາຍໃຈ ກໍຈຶ່ງຊື່ວ່າມັນສຳເລັດໄປແລ້ວ. ຄູບາກໍຂໍອະນຸໂມທະນາ ອະນຸໂມທະນາກັບເຈົ້າພາບ ອະນຸໂມທະນາຍິນດີ ພໍໃຈໃນສິ່ງທີ່ເຮັດມື້ນີ້ເນາະ. ເຈົ້າເຮືອນຢູ່ໃສ? ເຈົ້າເຮືອນຜູ້ໃດ? ຜູ້ນີ້ບໍ່? ເປັນເຈົ້າເຮືອນບໍ່? ແມ່ນເວລາມາເນາະ ສັກໄປດີ ສີພອນຄຳແພງ ອ້າຍນ້ອງ 6 ມູນ ບ້ານທີ 6 ມູນລະ ເອົາໜຶ່ງລ້ານໂຕນີ້ອະ. ສະບາຍໃຈເນາະ ເວລາເຮົາເຮັດກໍສະບາຍໃຈ ເຮັດໄປແລ້ວກໍສະບາຍໃຈ ນັ້ນຈຶ່ງຊື່ວ່າບຸນໄດ້ເກີດຂຶ້ນແລ້ວຊັ້ນນະ. ເວລາເຮົາເຮັດແລ້ວເຮົາສະບາຍໃຈ ນັ້ນກໍຊື່ບຸນວ່າສຳເລັດໄປແລ້ວ. ໃຫ້ເຂົ້າໃຈແບບນີ້ເດີ ຄູບາອະນຸໂມທະນານຳ ອະນຸໂມທະນານຳ.